ແຈ້ງການແນະນຳຈາກຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ກ່ຽວກັບການກະກຽມຄວາມພ້ອມໃນການຮັບມືກັບໄພພິບັດທີ່ອາດຈະເກີດຂຶ້ນໃນລະດູຝົນພາຍໃນປີ 2025 ນີ້. ເພື່ອເປັນການຮັບປະກັນກະກຽມຄວາມພ້ອມຮັບມືກັບສະພາບການໄພພິບັດທີ່ອາດຈະເກີດຂຶ້ນໃນໄລຍະລະດູຝົນປີ 2025 ໃຫ້ທັນກັບສະພາບການ ແລະ ມີປະສິດທິຜົນສູງ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ຂໍແຈ້ງການແນະນຳມາຍັງບັນດາທ່ານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ, ນະຄອນຫຼວງ, ບັນດາທ່ານຮອງປະທານ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ດັ່ງນີ້. ໃຫ້ຄະນະກຳມະການຄຸ້ມຄອງໄພພິບັດແຕ່ລະຂັ້ນ, ນັບຕັ້ງແຕ່ຂັ້ນສູນກາງຮອດຂັ້ນທ້ອງຖິ່ນ, ໂດຍສະເພາະແມ່ນບັນດາເມືອງທີ່ມີຄວາມສ່ຽງສູງ, ເອົາໃຈໃສ່ເຝົ້າລະວັງ ແລະ ກຽມຄວາມພ້ອມຕອບໂຕ້ໄພພິບັດທີ່ອາດຈະເກີດຂຶ້ນໃນໄລຍະລະດູຝົນປີ 2025 ນີ້. ໃຫ້ມີການກະກຽມຄວາມພ້ອມຮັບມືກັບສະພາບນ້ຳຖ້ວມ, ນ້ຳປ່າໄຫຼຊຸ, ລົມພາຍຸ, ພະຍາດລະບາດ, ໄຂ້ຍຸງ, ສັດຕູພືດ, ພະຍາດຕາມລະດູການ ແລະ ອື່ນໆ, ໂດຍໃຫ້ສ້າງ ແລະ ທົບທວນຄືນແຜນການກະກຽມຄວາມພ້ອມຕອບໂຕ້ໄພພິບັດປະຈຳປີຂອງຕົນ, ກຳນົດບັນດາມາດຕະການການປ້ອງກັນ, ການຄຸ້ມຄອງ ຫຼືວ່າການຄວບຄຸມ, ການຕອບໂຕ້ສຸກເສີນ ແລະ ການຟື້ນຟູຄືນຫຼັງໄພພິບັດ, ກຳນົດລະອຽດແຜນວຽກ, ງົບປະມານ, ແຜນຄົນ, ລວມທັງການກະກຽມຄວາມພ້ອມດ້ານພາຫະນະ ແລະ ອຸປະກອນເຄື່ອງອຸປະໂພກບໍລິໂພກ ໃຫ້ສາມາດນຳໃຊ້ເຂົ້າໃນການຕອບໂຕ້ສຸກເສີນທັນກັບສະພາບການ. ໃຫ້ກວດຄືນການກະກຽມຄວາມພ້ອມທ່າແຮງຕ່າງໆ ໃຫ້ຄະນະກຳມະການຄວບຄຸມ, ປະສານງານໃນແຕ່ລະຂັ້ນ, ແຕ່ລະໜ້າວຽກ, ປະສານກັບຈຸດສຸມຕ່າງໆ ເພື່ອຮັບຮອງໃນກໍລະນີໄພພິບັດທີ່ອາດຈະເກີດຂຶ້ນ. ຫາກມີໄພພິບັດເກີດຂຶ້ນຢູ່ຂັ້ນທ້ອງຖິ່ນ, ກໍຕ້ອງໄດ້ມີການຕອບໂຕ້ໃຫ້ທັນກັບສະພາບການ ແລະ ເຂົ້າເຖິງໃນການໃຫ້ການຊ່ວຍເຫຼືອ, ການຕອບໂຕ້ສຸກເສີນໃຫ້ທັນກັບສະພາບການເຊັ່ນດຽວກັນ. ຄຽງຄູ່ກັບການກະກຽມຄວາມພ້ອມຕອບໂຕ້ຕໍ່ໄພພິບັດນັ້ນ, ກໍໃຫ້ເອົາໃຈໃສ່ໃນການເພີ່ມທະວີວຽກງານການປ້ອງກັນ, ການຫຼຸດຜ່ອນຄວາມສ່ຽງ ແລະ ການກຽມຄວາມພ້ອມຮັບມືໄພພິບັດ, ໂດຍໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນທ້ອງຖິ່ນ, ແຂວງ, ນະຄອນຫຼວງ ແລະ ເມືອງ ລົງຮອດບ້ານ, ແຈ້ງແຜນຫຼຸດຜ່ອນຄວາມສ່ຽງໄພພິບັດ ແລະ ແຜນກຽມຄວາມພ້ອມຕອບໂຕ້ສຸກເສີນໃນຂະແໜງການຂອງຕົນ, ພ້ອມທັງຈັດຕັ້ງປະຕິບັດຂະບວນການຝຶກຊ້ອມຕາມສະພາບເງື່ອນໄຂຕົວຈິງ. ໃຫ້ຂະແໜງກະສິກຳ ແລະ ສິ່ງແວດລ້ອມເອົາໃຈໃສ່ໃນການຕິດຕາມສະພາບການລະດັບນ້ຳ, ລະດັບນ້ຳຂອງ ແລະ ສາຂາຂອງແມ່ນ້ຳຂອງຢູ່ໃນ 29 ສະຖານີ ເພື່ອແຈ້ງເຕືອນຢູ່ໃນພື້ນທີ່ທີ່ມີຄວາມສ່ຽງໃນຂອບເຂດແຂວງ ແລະ ອອກອາກາດທາງວິທະຍຸ, ໂທລະພາບ, ຂໍ້ຄວາມທາງໂທລະສັບ ແລະ ສື່ສັງຄົມອອນລາຍເປັນປົກກະຕິ, ພ້ອມທັງກວດກາຄືນບັນດາພາຫະນະ, ອຸປະກອນ, ຈັກສູບນ້ຳ, ລະບົບຊົນລະປະທານ, ແນວພັນພືດ, ສັດ ແລະ ຂໍ້ມູນຂ່າວສານ ເພື່ອຮັບມືກັບສະພາບໄພພິບັດທີ່ອາດຈະເກີດຂຶ້ນກັບຊາວກະສິກອນ. ໃຫ້ກຳລັງປ້ອງກັນຊາດປ້ອງກັນຄວາມສະຫງົບ, ກຳລັງຊາວໜຸ່ມ, ອົງການມະຫາຊົນ ທັງສູນກາງ ແລະ ທ້ອງຖິ່ນ ກະກຽມຄວາມພ້ອມຮອບດ້ານ, ແຜນການ, ພາຫະນະ, ອຸປະກອນ, ກຳລັງ, ດຳເນີນການຝຶກຊ້ອມ ເພື່ອໃຫ້ການຊ່ວຍເຫຼືອສຸກເສີນກອບກູ້ຜູ້ປະສົບໄພໃຫ້ທັນກັບເວລາ. ໃຫ້ຂະແໜງອຸດສາຫະກຳ ແລະ ການຄ້າ ຊີ້ນຳພາກສ່ວນຄຸ້ມຄອງເຂື່ອນ, ການບໍລິຫານຈັດການນ້ຳຂອງບັນດາເຂື່ອນໃຫ້ເປັນລະບົບ ເພື່ອບໍ່ໃຫ້ມີການປ່ອຍນ້ຳອອກຈາກເຂື່ອນໃນປະລິມານທີ່ຫຼາຍ, ອັນຈະເຮັດໃຫ້ສົ່ງຜົນກະທົບຕໍ່ກັບຊີວິດ ແລະ ຊັບສິນຂອງປະຊາຊົນທີ່ອາໄສຢູ່ໃຕ້ເຂື່ອນ. ພ້ອມກັນນັ້ນ ກໍຮັບປະກັນໃນການສະໜອງພະລັງງານໄຟຟ້າໃຫ້ສາມາດນຳໃຊ້ໄດ້ຢ່າງເປັນປົກກະຕິ ແລະ ນຳໃຊ້ໃນໄລຍະສຸກເສີນ. ໃຫ້ຂະແໜງເຕັກໂນໂລຊີ ແລະ ການສື່ສານ ຕິດຕາມອຳນວຍຄວາມສະດວກສັນຍານໂທລະສັບ ແລະ ອິນເຕີເນັດໃນພື້ນທີ່ທີ່ມີຄວາມສ່ຽງ ແລະ ເກີດອຸທົກກະໄພ. ໃຫ້ຂະແໜງສຶກສາທິການ ແລະ ກິລາເປັນເຈົ້າການໃນການຊີ້ນຳສາຍຕັ້ງຂອງຕົນ ໃນການກະກຽມຄວາມພ້ອມໃນການກວດກາຄວາມເຂັ້ມແຂງຂອງອາຄານ, ຫ້ອງຮຽນ, ເກັບມ້ຽນເຄື່ອງມືການຮຽນການສອນໃຫ້ມີຄວາມປອດໄພ, ໂຄສະນາໃຫ້ຄວາມຮູ້ແກ່ນັກຮຽນ ເພື່ອກະກຽມຄວາມພ້ອມໃນການຮັບມືໃນກໍລະນີມີຄວາມສ່ຽງສຸກເສີນ, ໃຫ້ມີຄວາມປອດໄພຈາກໄພພິບັດທີ່ອາດຈະເກີດຂຶ້ນ. ໃຫ້ຂະແໜງສາທາລະນະສຸກເອົາໃຈໃສ່ໃນການກະກຽມຄວາມພ້ອມທາງດ້ານການສະໜອງການບໍລິການທາງການແພດ, ພາຫະນະ, ອຸປະກອນສະໜອງນ້ຳສະອາດ, ສຸຂະອະນາໄມ, ປ້ອງກັນພະຍາດລະບາດ ແລະ ສະໜອງຢາປົວພະຍາດທີ່ອາດຈະເກີດຂຶ້ນ. ມອບໃຫ້ຂະແໜງໂຍທາທິການ ແລະ ຂົນສົ່ງຊີ້ນຳສາຍຕັ້ງຂອງຕົນໃນການກວດກາປະຕູນ້ຳ, ຄອງລະບາຍນ້ຳ, ຕິດຕາມເຝົ້າລະວັງ ແລະ ແກ້ໄຂສຸກເສີນ ແລະ ຟື້ນຟູບັນດາເສັ້ນທາງ, ຂົວ ໃຫ້ທັນກັບສະພາບການ ເພື່ອຮັບປະກັນສາມາດນຳໃຊ້ໄດ້. ຫ້ອງການສຳນັກງານນາຍົກລັດຖະມົນຕີເປັນໃຈກາງໃນການຄົ້ນຄວ້າສະເໜີລັດຖະບານພິຈາລະນາໃນການສະເໜີຂອງຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ແລະ ປະສານງານດ້ານຕ່າງໆທີ່ຈຳເປັນ ໃຫ້ສົມທົບກັບພາກສ່ວນທີ່ກ່ຽວຂ້ອງໃຫ້ທັນກັບສະພາບການ, ລວມທັງຂໍທິດຊີ້ນຳຈາກຂັ້ນເທິງຢ່າງທາງການ. ໃຫ້ຂະແໜງການການຕ່າງປະເທດກະກຽມຮອບດ້ານໃນການອຳນວຍຄວາມສະດວກ ແລະ ປະສານງານຊ່ວຍເຫຼືອ ຖ້າຫາກວ່າມີຄວາມຈຳເປັນໃນການຮ້ອງຂໍຄວາມຊ່ວຍເຫຼືອຈາກພາກພື້ນ ແລະ ສາກົນ, ລວມທັງອົງການເຄືອຂ່າຍຂອງສະຫະປະຊາຊາດ ແລະ ອົງການຈັດຕັ້ງສາກົນທີ່ມີຫ້ອງການຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ຄະນະໂຄສະນາອົບຮົມສູນກາງພັກເອົາໃຈໃສ່ໃນການເກັບກຳຂ່າວ, ແຈ້ງຂ່າວ ເພື່ອອອກຂ່າວໃຫ້ທັນການ ແລະ ຖືກຕ້ອງ, ຕອບໂຕ້ຂ່າວທີ່ບໍ່ແມ່ນມູນຄວາມຈິງ ຫຼື ຂ່າວປອມ ແລະ ສະໜອງຂໍ້ມູນຂ່າວສານຜ່ານສື່ອອນລາຍໃນທິດທາງດຽວກັນ. ໃຫ້ທຸກພາກສ່ວນຕິດຕາມສະພາບດິນຟ້າອາກາດ ແລະ ການເຕືອນໄພຈາກພາກສ່ວນທີ່ກ່ຽວຂ້ອງ ເປັນຕົ້ນແມ່ນຂໍ້ມູນແຈ້ງຂ່າວເຕືອນໄພຈາກກົມອຸຕຸນິຍົມ ແລະ ອຸທົກກະສາດ ເພື່ອປະຕິບັດຕາມມາດຕະການໃນການປ້ອງກັນ ແລະ ຄວບຄຸມຕອບໂຕ້ສຸກເສີນ ໃນເວລາທີ່ມີໄພພິບັດເກີດຂຶ້ນ, ໂດຍສະເພາະແມ່ນປະຕິບັດໃຫ້ທັນທີ, ແຈ້ງຂ່າວເຕືອນໄພ ແລະ ໃຫ້ຄຳແນະນຳແກ່ຊຸມຊົນ ແລະ ປະຊາຊົນໃນຂອບເຂດທົ່ວປະເທດ ແລະ ໃນເຂດທີ່ໄດ້ຮັບຜົນກະທົບຈາກໄພພິບັດດັ່ງກ່າວ ໃຫ້ໄດ້ຮັບຂໍ້ມູນຂ່າວສານ, ການແຈ້ງເຕືອນໄພລ່ວງໜ້າໃຫ້ວ່ອງໄວ ແລະ ທ່ວງທັນກັບສະພາບການ. ເພີ່ມທະວີປະສານງານ ແລະ ຮ່ວມເຮັດວຽກກັນຢ່າງໃກ້ຊິດໃນລະຫວ່າງບັນດາກະຊວງທີ່ກ່ຽວຂ້ອງ, ລວມທັງຂັ້ນສູນກາງ ແລະ ທ້ອງຖິ່ນ ໃນການຈັດຕັ້ງປະຕິບັດວຽກງານການຄຸ້ມຄອງໄພພິບັດ, ໂດຍສະເພາະແມ່ນການປະຕິບັດການສ້າງລະບອບສ່ອງແສງ ແລະ ລາຍງານກ່ຽວກັບການເຄື່ອນໄຫວວຽກງານການຄຸ້ມຄອງໄພພິບັດ ທັງໄລຍະປົກກະຕິ ແລະ ໄລຍະສຸກເສີນ.